ະແນກໂຍທາທິການ ແລະ ຂົນສົ່ງ ອອກໜັງສືລາຍງານເວົ້າເຖິງລາຍລະອຽດກ່ຽວກັບອຸບັດຕິເຫດເຮືອຈົມຢູ່ແມ່ນ້ຳຂອງ ເຂດເມືອງປາກອູ ແຂວງຫຼວງພະບາງ, ເຊິ່ງຕໍ່ກັບເຫດການນີ້ມີຜູ້ສູນຫາຍເຖິງສາມຄົນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າຈະມາເວົ້າເຖິງຂ່າວທີ່ສັງຄົມລາວຕ່າງກໍໃຫ້ຄວາມສົນໃຈ ກໍຄືເຫດການເຮືອຈົມຢູ່ແມ່ນ້ຳຂອງ ເຂດເມືອງປາກອູ ແຂວງຫຼວງພະບາງ, ເຊິ່ງຕໍ່ກັບເຫດການນີ້ມີຜູ້ສູນຫາຍເຖິງສາມຄົນ, ເຊິ່ງວ່າເປັນສາມແມ່ລູກທ່ານຜູ້ຊົມ ແລະ ຂ່າວລ່າສຸດກໍມີການເຜີຍອອກມາວ່າ ພົບສົບຜູ້ເປັນແມ່ແລ້ວເນາະ, ແຕ່ວ່າຍັງບໍ່ພົບສົບຜູ້ເປັນເດັກນ້ອຍອີກສອງຄົນ. ອັນນີ້ເຮົາກໍຍັງຕິດຕາມຂ່າວນີ້ຢູ່. ເຊິ່ງຕໍ່ກັບເຫດການນີ້ເນາະ, ພະແນກໂຍທາທິການ ແລະ ຂົນສົ່ງ ກໍໄດ້ອອກໜັງສືລາຍງານເວົ້າເຖິງລາຍລະອຽດຕໍ່ກັບເຫດການທີ່ມັນເກີດຂຶ້ນ. ດຽວຂ້າພະເຈົ້າຈະອ່ານໜັງສືລາຍງານນີ້ໃຫ້ກັບທ່ານຜູ້ຊົມໄດ້ຟັງ. ພະແນກໂຍທາທິການ ແລະ ຂົນສົ່ງ ໄດ້ອອກໜັງສືລາຍງານເລກທີ 3993/ພຍທຂ ຫຼວງພະບາງ ລົງວັນທີ 19 ທັນວາ 2025 ເລື່ອງກໍຄືວ່າ ລາຍງານກ່ຽວກັບອຸບັດຕິເຫດເຮືອຈົມຢູ່ແມ່ນ້ຳຂອງ ເຂດເມືອງປາກອູ ແຂວງຫຼວງພະບາງ. ອີງຕາມຂໍ້ຕົກລົງຂອງທ່ານເຈົ້າແຂວງຫຼວງພະບາງ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ສະບັບເລກທີ 324/ຈຂ.ລບ ລົງວັນທີ 9 ມິຖຸນາ 2022. ອີງຕາມການລາຍງານເຫດການຕົວຈິງຂອງສະມາຄົມເຮືອຫຼວງພະບາງ ໃນຄັ້ງວັນທີ 18 ທັນວາ 2025 ພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ຂໍຖືເປັນກຽດຢ່າງສູງ ຮຽນລາຍງານມາຍັງທ່ານເພື່ອຊາບກ່ຽວກັບອຸບັດຕິເຫດເຮືອຈົມໃນຄັ້ງວັນທີ 18 ທັນວາ 2025 ຢູ່ແກ້ງເຫືອກ ເມືອງປາກອູ ແຂວງຫຼວງພະບາງ ຄືດັ່ງລຸ່ມນີ້. ໃນເມື່ອເວລາ 9 ໂມງ 30 ນາທີ ຂອງວັນທີ 18 ທັນວາ 2025 ໄດ້ມີເຮືອໂດຍສານສາຍຕ່າງແຂວງ ໝາຍເລກທະບຽນ ອສ 0120 ອອກຊື່ທ້າວເຂນ ຢູ່ບ້ານແກ້ງຫາງໃຫຍ່ ເມືອງຈອມເພັດ ແຂວງຫຼວງພະບາງ ທີ່ວ່າໄດ້ໄປຮັບແຂກຈາກເມືອງປາກແບງ ແຂວງອຸດົມໄຊ ແລ້ວກໍໄດ້ເດີນທາງມາສົ່ງຜູ້ໂດຍສານຢູ່ທ່າເຮືອບ້ານດອນໃໝ່ ນະຄອນຫຼວງພະບາງ ແຂວງຫຼວງພະບາງ. ຈົນມາຮອດເວລາປະມານ 15 ໂມງ 45 ນາທີ ຂອງມື້ດຽວກັນ, ເຮືອລຳດັ່ງກ່າວກໍໄດ້ລ່ອງລົງມາຮອດແກ້ງເຫືອກ ເຂດຖ້ຳຕິ່ງ ເມືອງປາກອູ, ແຕ່ຫຼັກໝາຍການເດີນເຮືອຢູ່ຈຸດດັ່ງກ່າວແມ່ນຖືກເຮືອລຳອື່ນຕຳລົ້ມໄປກ່ອນໜ້ານັ້ນແລ້ວ, ຈຶ່ງເຮັດໃຫ້ນາຍທ້າຍເຮືອເບິ່ງບໍ່ເຫັນ ແລະ ບໍ່ສາມາດກະໄລຍະທາງເດີນເຮືອໄດ້. ເຮັດໃຫ້ເຮືອເຂົ້າໃກ້ຝັ່ງເກີນໄປ ແລະ ກໍໄດ້ໄປຕຳໃສ່ກ້ອນຫີນທີ່ຢູ່ພື້ນນ້ຳ. ຫຼັງຈາກນັ້ນປະມານ 20 ຫາ 30 ນາທີຕໍ່ມາ, ເຮືອຈຶ່ງໄດ້ຈົມຢູ່ຈຸດດັ່ງກ່າວ. ຫຼັງຈາກໄດ້ຮັບແຈ້ງເຫດ, ພະແນກໂຍທາທິການ ແລະ ຂົນສົ່ງ ໄດ້ຊີ້ນຳຂະແໜງວິຊາການສົມທົບກັບສະມາຄົມເຮືອຫຼວງພະບາງ ແລະ ມີຫ້ອງການ ຍທຂ ເມືອງປາກອູ ລົງສະຖານທີ່ຕົວຈິງເພື່ອຊ່ວຍເຫຼືອທັນທີ, ເຊິ່ງໄດ້ນຳໃຊ້ເຮືອຈຳນວນສອງລຳ ເພື່ອຊ່ວຍເຫຼືອເອົາຜູ້ໂດຍສານຄົນລາວ, ຄົນຕ່າງປະເທດ ແລະ ເຄື່ອງຈຳນວນໜຶ່ງ ມາຂຶ້ນຢູ່ທ່າເຮືອບ້ານດອນໃໝ່ ພ້ອມທັງຈັດສັນລົດເມ 15 ບ່ອນນັ່ງ ເຊິ່ງເປັນລົດເມສີຂຽວຂອງບໍລິສັດໂຊກປະເສີດ ຈຳນວນຫົກຄັນ ໄດ້ໄປສົ່ງຜູ້ໂດຍສານຢູ່ຈຸດສູນກາງຕະຫຼາດກາງຄືນນະຄອນຫຼວງພະບາງ ແລະ ສົ່ງຊາວຕ່າງຊາດເພດຊາຍຈຳນວນໜຶ່ງຄົນໄປສະຖານີຕຳຫຼວດ ເພື່ອແຈ້ງເສຍຫາຍໃຫ້ກັບເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງ ມີລາຍລະອຽດດັ່ງນີ້. ຂໍ້ທີ 1 ຜ່ານການສັງລວມກວດກາລາຍຊື່ຜູ້ໂດຍສານທັງໝົດ ສາມາດສັງລວມໄດ້ດັ່ງນີ້. ຈຳນວນຜູ້ໂດຍສານຕົ້ນທາງທີ່ຂຶ້ນຢູ່ທ່າເຮືອປາກແບງ ແຂວງອຸດົມໄຊ ມີທັງໝົດ 125 ຄົນ, ໃນນັ້ນມີຜູ້ໂດຍສານທີ່ເປັນຊາວຕ່າງປະເທດ 118 ຄົນ, ຄົນລາວເຈັດຄົນ, ຜູ້ໂດຍສານສາມຄົນ, ລູກເຮືອສາມຄົນ ແລະ ມີນາຍທ້າຍເຮືອໜຶ່ງຄົນ ແລະ ຈຳນວນຜູ້ໂດຍສານທີ່ຂຶ້ນຢູ່ຕາມບັນດາບ້ານຂອງສາຍທາງມີທັງໝົດ 22 ຄົນ, ເຊິ່ງວ່າເປັນຄົນລາວທັງໝົດ. ລວມຜູ້ໂດຍສານທີ່ຢູ່ເທິງເຮືອ, ລວມທັງລູກເຮືອ ແລະ ກໍນາຍທ້າຍເຮືອ ມີທັງໝົດ 147 ຄົນ. ຂໍ້ທີ 2 ຜ່ານການກວດກາລາຍຊື່ຂອງຜູ້ໂດຍສານຕົວຈິງ ກ່ອນຈະຂຶ້ນລົດເມຂຽວເພື່ອໄປສົ່ງຢູ່ຈຸດສູນກາງຕະຫຼາດກາງຄືນນະຄອນຫຼວງພະບາງ, ເຊິ່ງສາມາດສັງລວມໄດ້ດັ່ງນີ້. ຜູ້ໂດຍສານຕ່າງປະເທດຈຳນວນ 118 ຄົນ, ຜູ້ໂດຍສານຄົນລາວຈຳນວນ 19 ຄົນ, ນາຍທ້າຍເຮືອໜຶ່ງຄົນ ແລະ ລູກເຮືອສາມຄົນ ແລະ ຍັງບໍ່ພົບເຫັນຈຳນວນສາມຄົນ ກໍຄືວ່າສາມແມ່ລູກ, ເຊິ່ງວ່າຜູ້ເປັນແມ່ຊື່ນາງ ປານີເຮີ ຢູ່ບ້ານຄົກແອກ ເມືອງຫົງສາ ແຂວງໄຊຍະບູລີ. ເຊິ່ງວ່າຜູ້ເປັນແມ່ນີ້ທ່ານຜູ້ຊົມ, ຕາມທີ່ວ່າມີການລາຍງານຂ່າວອອກມາລ່າສຸດນີ້ ກໍຄືວ່າໄດ້ພົບເຫັນແລ້ວເນາະ, ໄດ້ພົບເຫັນສົບຂອງຜູ້ເປັນແມ່ແລ້ວ, ແຕ່ວ່າຍັງລູກນ້ອຍອີກສອງຄົນທີ່ວ່າຍັງບໍ່ພົບເຫັນ ແລ້ວກໍຍັງບໍ່ຮູ້ລາຍລະອຽດເທື່ອ. ເຊິ່ງວ່າເຈົ້າຂອງເຮືອ ແລ້ວກໍສະມາຄົມເຮືອເມືອງປາກອູ ໄດ້ເຝົ້າລະວັງ ແລະ ຊອກຄົ້ນມື້ເກີດເຫດຈົນເຖິງປັດຈຸບັນ ແມ່ນຍັງບໍ່ທັນພົບເຫັນເດັກນ້ອຍສອງຄົນເທື່ອ. ເຊິ່ງຜົນເສຍຫາຍຂອງອຸບັດຕິເຫດໃນຄັ້ງນີ້ມີດັ່ງນີ້. ເຮືອລຳດັ່ງກ່າວແມ່ນຫັກເຄິ່ງ ແລະ ຈົມລົງແມ່ນ້ຳຂອງ ເສຍຫາຍໝົດລຳ ແລະ ກໍມີລົດຈັກຈຳນວນໜຶ່ງຄັນຈົມໄຫຼນ້ຳ ກຳລັງຊອກຄົ້ນ. ມີກະເປົາເດີນທາງ, ໜັງສືເດີນທາງ, ຄອມພິວເຕີ ແລະ ໂທລະສັບມືຖືຂອງຜູ້ໂດຍສານຈຳນວນໜຶ່ງຈົມລົງນ້ຳ ກຳລັງຊອກຄົ້ນ. ສຳລັບການກວດກາຂໍ້ມູນດ້ານຄວາມປອດໄພ, ພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ໄດ້ປະສານສົມທົບກັບພະແນກໂຍທາທິການ ແລະ ຂົນສົ່ງແຂວງອຸດົມໄຊ ເພື່ອໃຫ້ທາງຂະແໜງວິຊາການລາຍງານຂໍ້ມູນລະອຽດກ່ຽວກັບເຮືອ, ເນື່ອງຈາກວ່າຕົ້ນທາງການປ່ອຍເຮືອ, ຂໍ້ມູນທາງເຕັກນິກເຮືອ ແມ່ນສະມາຄົມເຮືອແຂວງອຸດົມໄຊ ແລະ ພະແນກໂຍທາທິການ ແລະ ຂົນສົ່ງແຂວງອຸດົມໄຊເປັນຜູ້ຄຸ້ມຄອງ. ຖ້າໄດ້ຂໍ້ມູນລະອຽດຈະລາຍງານທ່ານເພື່ອຊາບຕື່ມ ແລະ ກໍມີເອກະສານທີ່ກ່ຽວຂ້ອງ ແລະ ຮູບພາບຕິດມາພ້ອມນີ້. ອັນນີ້ກໍຈະເປັນໜັງສືທີ່ພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ເຂົາເຈົ້າໄດ້ເຮັດໜັງສືອອກມາເພື່ອໃຫ້ປະຊາຊົນໄດ້ຮັບຊາບກ່ຽວກັບລາຍລະອຽດຂອງອຸບັດຕິເຫດໃນຄັ້ງນີ້. ເຊິ່ງຕໍ່ກັບອຸບັດຕິເຫດໃນຄັ້ງນີ້ ກໍຄືວ່າມີຜູ້ສູນເສຍສາມຄົນ, ພົບໄປແລ້ວໜຶ່ງຄົນ ກໍຄືຜູ້ທີ່ເປັນແມ່ຫັ້ນເນາະ ແລະ ກໍຍັງມີນ້ອງນ້ອຍອີກສອງຄົນທີ່ຍັງບໍ່ພົບເທື່ອ ແລະ ກໍຍັງມີສະມາຄົມເຮືອຕ່າງໆ ເຂົາເຈົ້າກໍເຝົ້າລະວັງເນາະ ເຝົ້າລະວັງ ແລ້ວກໍຊອກຄົ້ນຢູ່ ຫວັງວ່າຈະເຈີໄວໆນີ້ທ່ານຜູ້ຊົມ. ຖ້າເວົ້າເຖິງການເດີນເຮືອເນາະ ກໍຖືວ່າມີຄວາມສ່ຽງທ່ານຜູ້ຊົມ. ແນ່ນອນແຫຼະ ອັນໃດກໍມີຄວາມສ່ຽງ, ແຕ່ຂ້າພະເຈົ້າຈະເວົ້າສະເພາະການເດີນເຮືອ ເພາະວ່າຂ້າພະເຈົ້າໄດ້ມີໂອກາດໄດ້ໄປຂີ່ເຮືອນີ້ສອງສາມຄັ້ງແລ້ວເນາະ. ຂ້າພະເຈົ້າຈະຂຶ້ນຢູ່ທີ່ຫຼວງພະບາງ ແລ້ວກໍໄປລົງຢູ່ທີ່ແຂວງອຸດົມໄຊ ເຊິ່ງຂ້າພະເຈົ້າຈະເດີນທາງໂດຍເຮືອ. ເຊິ່ງວ່າການເດີນທາງໂດຍເຮືອນີ້ ອັນດັບແລກທີ່ເຮົາຂຶ້ນໄປເນາະ ໜຶ່ງຄືວ່າມີຜູ້ໂດຍສານຫຼາຍ, ສອງ ເສື້ອຊູຊີບ ແລ້ວກໍເລື່ອງຄວາມປອດໄພຍັງຕ່ຳເນາະ. ເພາະວ່າການທີ່ເຮົາຂຶ້ນໄປເຮືອ ຖ້າຫາກວ່າປຽບໃສ່ປະເທດເພື່ອນບ້ານ ເວລາຂຶ້ນໄປເຮືອແລ້ວ ເຂົາເຈົ້າຈະສວມເສື້ອຊູຊີບ ຫຼືວ່າໃສ່ເສື້ອຊູຊີບ. ແຕ່ສຳລັບລາວນີ້ຂຶ້ນໄປ ກໍຄືວ່າປົດເກີບຂຶ້ນໄປ ໄປນັ່ງຢູ່ ຄືນັ່ງຢູ່ລົດນີ້ແຫຼະທ່ານຜູ້ຊົມເນາະ. ຕາມທີ່ຂ້າພະເຈົ້າໄດ້ໄປມາໄດ໋ ເປັນແບບນັ້ນ. ແລະ ເສື້ອຊູຊີບອັນນີ້ ຂ້າພະເຈົ້າຄາດເດົາວ່າມັນກໍບໍ່ຄ່ອຍຄົນດອກເນາະ. ທາງທີ່ດີ ຖ້າຫາກວ່າຢາກປອດໄພນີ້ນະ ຂຶ້ນໄປແລ້ວກະໃສ່ເສື້ອຊູຊີບພ້ອມ ເພື່ອຄວາມປອດໄພ ເພາະວ່າບໍ່ຮູ້ວ່າມັນຈະເກີດຂຶ້ນຕອນໃດ. ແລະ ສຳລັບການເດີນເຮືອ ສິ່ງທີ່ຂ້າພະເຈົ້າຄິດວ່າໜ້າເປັນຫ່ວງທີ່ສຸດ ນັ້ນກໍຄືເດັກນ້ອຍ ແລ້ວກະຜູ້ເຖົ້າເນາະທ່ານຜູ້ຊົມ. ເພາະວ່າຜູ້ເຖົ້າ ແລ້ວກະເດັກນ້ອຍນີ້ນະ ເຂົາເຈົ້າຈະຊ່ວຍເຫຼືອຕົວເອງບໍ່ຄ່ອຍໄດ້ເນາະ. ເດັກນ້ອຍຄືປະມານ 7-8 ປີລົງມາ ຫຼື 10 ປີລົງມານີ້ ຍັງອ່ອນຫັດໃນການວ່າຍນ້ຳເນາະ, ຍັງບໍ່ມີທັກສະໃນການຊ່ວຍເຫຼືອຕົວເອງ. ແຕ່ຖ້າເປັນຜູ້ເຖົ້າເນາະ ຜູ້ເຖົ້າແນ່ນອນແຫຼະ ຮ່າງກາຍກໍຊຸດໂຊມແລ້ວ, ການທີ່ຈະວ່າຍນ້ຳມັນກໍເປັນເລື່ອງທີ່ຍາກ. ຖ້າຫາກວ່າເປັນໄວລຸ້ນ ໄວກາງຄົນ ແນ່ນອນເນາະ ອາດຈະຊ່ວຍເຫຼືອຕົວເອງໄດ້, ອາດຈະຕະກຽກຕະກາຍຟູຂຶ້ນໜ້ານ້ຳໄດ້. ແຕ່ຖ້າເປັນຜູ້ເຖົ້າ ແລ້ວກໍເດັກນ້ອຍນີ້ມີຄວາມສ່ຽງຫຼາຍທ່ານຜູ້ຊົມ, ຖືວ່າໜ້າເປັນຫ່ວງ ເພາະວ່າຂ້າພະເຈົ້າໄດ້ມີໂອກາດຂຶ້ນໄປສອງຄັ້ງແລ້ວເນາະ, ຂີ່ເຮືອໂຕນີ້ຂຶ້ນໄປນີ້ນະ ແຖວຖ້ຳຕິ່ງແຖວນີ້ ຂ້າພະເຈົ້າກໍໄປມາແລ້ວ. ຖືວ່າຍັງມີຄວາມປອດໄພຕ່ຳສຳລັບການເດີນເຮືອ. ອັນນີ້ຂ້າພະເຈົ້າເວົ້າຈາກໃຈ ແລ້ວກໍຕົງໄປຕົງມາເນາະ, ຖ້າຜິດພາດກໍຕ້ອງຂໍອະໄພ. ແນວໃດກໍຕາມ ກໍຂໍສະແດງຄວາມເສຍໃຈກັບຄອບຄົວຂອງຜູ້ເສຍຊີວິດໃນຄັ້ງນີ້ດ້ວຍທ່ານຜູ້ຊົມ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດທີ່ຢາກຕຳໜິຕິຕຽນ ກໍຢ່າລືມເນາະ ຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.